ເຊິ່ງໄດ້ມີພິທີມອບຮັບຫ້ອງໃຫ້ຄຳປຶກສາທີ່ເປັນມິດສຳລັບໄວໜຸ່ມ ໃຫ້ແກ່ສຸກສາລາລະຫາງໃຫຍ່ເມືອງຂວາ ແຂວງຜົ້ງສາລີ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 15 ທັນວາ 2025 ທີ່ສຸກສາລາລະຫາງໃຫຍ່ເມືອງຂວາ ແຂວງຜົ້ງສາລີ, ໂດຍການເຂົ້າຮ່ວມຂອງທ່ານ ສົມນຶກ ໄຊຍະຈິດ ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ, ທ່ານນາງ ອຳໄພ ສຸລິພົນ ຫົວໜ້າຫ້ອງການສາທາລະນະສຸກເມືອງ, ທ່ານ ເກມນະຄອນ ໄຊຍະບົວພາ ຜູ້ບໍລິຫານອົງການແຄນານາຊາດປະຈຳແຂວງຜົ້ງສາລີ, ມີບັນດາຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ທ່ານນາງ ອຳໄພ ສຸລິພົນ ໄດ້ລາຍງານຫຍໍ້ກ່ຽວກັບການຈັດຕັ້ງປະຕິບັດໂຄງການກໍ່ສ້າງຕໍ່ເຕີມສຸກສາລາລະຫາງໃຫຍ່, ໂດຍທ່ານໄດ້ກ່າວວ່າ ສຸກສາລາຕັ້ງຢູ່ບ້ານລະຫາງໃຫຍ່, ກຸ່ມລະຫາງໃຫຍ່ທີ່ຂຶ້ນກັບຫ້ອງການສາທາລະນະສຸກເມືອງ, ສຸກສາລາປົກຄຸມດ້ວຍເກົ້າບ້ານເອກະລາດ ແລະ ມີໜຶ່ງບ້ານຂຶ້ນກັບ. ໃນໄລຍະຜ່ານມາ, ດ້ານພື້ນຖານໂຄງລ່າງການບໍລິການຍັງຄັບແຄບ, ບໍ່ໄດ້ມາດຕະຖານຂອງກະຊວງສາທາລະນະສຸກວາງອອກ, ໂດຍສະເພາະແມ່ນບໍ່ທັນອຳນວຍຄວາມສະດວກດ້ານສະຖານທີ່ບໍລິການຄົນເຈັບຕ່າງໆ, ບໍ່ວ່າຈະເປັນຫໍພັກພະນັກງານແພດ ແລະ ເຮືອນຄົວຂອງແພດ, ມາຮອດປັດຈຸບັນຍັງບໍ່ທັນຄົບຖ້ວນ. ປັດຈຸບັນໄດ້ມີໂຄງການປັບປຸງບັນດາພື້ນຖານໂຄງລ່າງສາທາລະນະສຸກຫຼາຍດ້ານ, ເວົ້າລວມເວົ້າສະເພາະ ໄດ້ມີໂຄງການເສີມສ້າງຄວາມສາມາດດ້ານການບໍລິການທີ່ມີຄຸນນະພາບເພື່ອແມ່, ເດັກເກີດໃໝ່ ແລະ ເດັກນ້ອຍທີ່ແຂວງຜົ້ງສາລີໄລຍະ 4 ກໍຄືອົງການແຄ ໄດ້ເຂົ້າມາກໍ່ສ້າງຕໍ່ເຕີມຫ້ອງໃຫ້ຄຳປຶກສາກຸ່ມໄວໜຸ່ມ ໃຫ້ສຸກສາລາລະຫາງໃຫຍ່ແມ່ນສຳເລັດ 100 ສ່ວນຮ້ອຍ. ຍັງຫຼາຍໆກິດຈະກຳທີ່ທາງໂຄງການໄດ້ຂັບເຄື່ອນວຽກງານສາທາລະນະສຸກ ເພື່ອຮອງຮັບພໍ່ແມ່ປະຊາຊົນພາຍໃນກຸ່ມ ກໍຄືເກົ້າບ້ານຢູ່ໃນເຂດປົກຄຸມໃນອະນາຄົດຕໍ່ໜ້າ. ຄາດວ່າຈະມີການເຂົ້າເຖິງການບໍລິການສາທາລະນະສຸກຫຼາຍຂຶ້ນ, ອຳນວຍຄວາມສະດວກໃຫ້ຜູ້ມາໃຊ້ບໍລິການສຸຂະພາບໃນກຸ່ມບ້ານດັ່ງກ່າວ ເພື່ອຫຼຸດຜ່ອນອັດຕາການເຈັບເປັນ, ຫຼຸດຜ່ອນການຕາຍຂອງແມ່ ແລະ ເດັກ, ເພື່ອເພີ່ມອັດຕາການເກີດລູກຢູ່ສະຖານທີ່ບໍລິການທີ່ມີແພດຊ່ວຍ, ແນໃສ່ດູແລສຸຂະພາບຂອງພໍ່ແມ່ປະຊາຊົນບັນດາເຜົ່າໃຫ້ແຂງແຮງ ແລະ ສາມາດຕອບສະໜອງໄດ້ທາງດ້ານບໍລິການສຸຂະພາບຮັບໃຊ້ຊຸມຊົນທົ່ວເຖິງ ແລະ ດີຂຶ້ນກວ່າເກົ່າ. ເວົ້າລວມເວົ້າສະເພາະ ແມ່ນສົ່ງເສີມໃຫ້ຄຳປຶກສາດ້ານສຸຂະພາບ ສະເພາະກຸ່ມໄວໜຸ່ມໃຫ້ໄດ້ເຂົ້າເຖິງການບໍລິການສາທາລະນະສຸກທີ່ປອດໄພ ແລະ ມີຄຸນນະພາບ, ເພື່ອສາມາດແກ້ໄຂສຸກເສີນເວລາມີບັນຫາສຸຂະພາບຈິດໃຈ ຫຼື ການເຈັບເປັນຂອງກຸ່ມໄວໜຸ່ມ ແລະ ແມ່ຍິງແຕ່ງງານກ່ອນໄວ, ສາມາດເຂົ້າເຖິງແຫຼ່ງຂໍ້ມູນ ແລະ ການບໍລິການສິດທິທາງເພດ ແລະ ສຸຂະພາບຈະເລີນພັນ, ສາມາດໃຊ້ບໍລິການ ແລະ ຂໍຄຳປຶກສາຜ່ານວິຊາການພະນັກງານແພດປະຈຳສຸກສາລາໄດ້ 24 ຊົ່ວໂມງ. ການຈັດຕັ້ງປະຕິບັດໂຄງການຫ້ອງໃຫ້ຄຳປຶກສາຢູ່ສຸກສາລາລະຫາງແຫ່ງນີ້, ເຊິ່ງໄດ້ຮັບການສະໜັບສະໜູນງົບປະມານຈາກອົງການແຄນານາຊາດ ໃນມູນຄ່າ 86 ລ້ານກີບ. ຈາກນັ້ນທ່ານ ເກມນະຄອນ ໄຊຍະບົວພາ ກໍໄດ້ກ່າວມອບຫ້ອງໃຫ້ຄຳປຶກສາທີ່ເປັນມິດສຳລັບໄວໜຸ່ມຢ່າງເປັນທາງການ ໃຫ້ທາງອົງການປົກຄອງເມືອງ, ຫ້ອງການສາທາລະນະສຸກ ແລະ ອົງການປົກຄອງບ້ານ ແລະ ສຸກສາລາເປັນຜູ້ຄຸ້ມຄອງນຳໃຊ້ ແລະ ປົກປັກຮັກສາ. ພ້ອມນັ້ນ, ທາງອົງການປົກຄອງເມືອງກໍໄດ້ມອບໃບຍ້ອງຍໍຂອງທ່ານເຈົ້າແຂວງໃຫ້ແກ່ໂຄງການຕື່ມອີກ.